314 ດອນ. ມື້ນີ້ຈະເທຣດຮອບດຽວ ເຂົ້າຕະຫຼາດຮອບດຽວເລີຍ ຄືຈົບເນາະ. ຖ້າວ່າໄດ້ກໍໄດ້ກຳໄລ ຖ້າວ່າພາດກໍຂາດທຶນໄປເນາະ. ບໍ່ທັນໄດ້ເທຣດຈັກໄມ້ເລີຍ. ມາ ດຽວລໍປະມານອີກຈັກ 2 ນາທີເດີ. ໃຜທີ່ເຂົ້າມາແລ້ວປັບມາທີ່ກຣາຟຂອງ BTC ຫຼືວ່າ Bitcoin ເດີ ນະຕອນນີ້ເນາະ. ຕຸ້ຍຈະເທຣດໃນກຣາຟຂອງ Bitcoin ເດີ. ມາເບິ່ງເນາະວ່າມັນຈະທະລຸຖານແນວຕ້ານຕົວນີ້ຂຶ້ນໄປໄດ້ບໍ່ ເພາະວ່າໃນອະດີດນະ ມັນຫຼິ້ນໃນໂຊນນີ້ທີ່ເປັນຖານແນວຕ້ານຂອງມັນ. ເອົາເປັນອໍເດີຕໍ່ໄປເດີ. ອໍເດີນີ້ຂ້ອຍຍັງບໍ່ທັນໄດ້ເທຣດ ຍັງບໍ່ທັນໄດ້ອອກອໍເດີເດີ. ຂໍເບິ່ງຕະຫຼາດໄປກ່ອນ ດຽວກຽມໂຕໃນອໍເດີຕໍ່ໄປເລີຍ. ສຳລັບໃຜທີ່ໂອເຄ ຢາກຈະເທຣດນຳ ຢາກຈະອອກອໍເດີນຳ ກະອອກໄດ້ເນາະ. ພະຍາຍາມວິເຄາະກຣາຟນຳກັນ ຖ້າໂອເຄ ໝັ້ນໃຈ ວິເຄາະຕົງກັນ ແລ້ວກະຈຶ່ງອອກ ວິເຄາະບໍ່ຕົງກັນ ແລ້ວກະຜ່ານ ຫຼືວ່າສວນກະໄດ້ເນາະ. ຖ້າວ່າຄວາມຄິດເຮົາມັນຕ່າງກັນ ເທັກນິກຂອງເຮົາມັນບໍ່ຕົງກັນ ກະສາມາດສວນໄດ້ ບໍ່ວ່າກັນ. ແຕ່ສຳຄັນຄືໃນເລື່ອງຂອງການບໍລິຫານຕົ້ນທຶນນີ້ລະ ເຮົາຈະບໍລິຫານຈັ່ງໃດ ເຮົາມີງົບຢູ່ເທົ່າໃດ ເຮົາຈະໄປໄດ້ຈັກໄມ້ ເຮົາກໍຕ້ອງບໍລິຫານມາແລ້ວ. ປັບເງິນເນາະ ສຳລັບຕຸ້ຍໄມ້ແລກຈະໄປທີ່ 10 ດອນເດີ ຈະໄປໄມ້ແລກທີ່ 10 ດອນ. ຖ້າວ່າພາດກໍມີໂອກາດຄູນເງິນປະມານສີ່ໄມ້ ຫຼື ຫ້າໄມ້. ໄມ້ແລກຂອງເຮົາເນາະ. ໂອເຄ ນະຕອນນີ້ກໍຖືວ່າກຣາຟມັນໄດ້ຂຶ້ນໄປຕາມກັບຖານທີ່ເປັນແນວຕ້ານໃນຈຸດນີ້ລະ ແລ້ວກໍມີແຮງຂາຍທີ່ຜັກດັນລາຄາລົງມາ. ເບິ່ງໃນຊ່ວງສຸດທ້າຍເນາະ 5 ວິສຸດທ້າຍເດີ. ໂອ້ ເທລົງມາຫຼາຍເລີຍວ່າດຽວນີ້. ໂອເຄ ຕາມຂາຍເດີ ຂາຍອີກເທື່ອໜຶ່ງເດີ. ດຽວເບິ່ງເນາະວ່າມັນຈະລົງມາຫາຖານນະຄັບ ໂຕຢູ່ລຸ່ມນີ້ບໍ່ ທີ່ເຮົານັ້ນໄດ້ຕີໄວ້ກ່ອນໜ້ານີ້. ເພາະວ່າໃນຈຸດນີ້ກໍຖືວ່າໂອເຄ ແຮງຂາຍກໍເທລົງມາຫຼາຍຢູ່ ແຕ່ເບິ່ງເນາະວ່າມັນຈະລົງມາໃຫ້ເຮົາຕໍ່ໄດ້ບໍ່ ໃນຈຸດນີ້. ມາລຸ້ນກັນ ໃຜທີ່ຕາມຂາຍກໍມາເຊຍນຳກັນເນາະ ວ່າມັນຈະປິດແດງໃຫ້ເຮົາໄດ້ບໍ່ ແຮງຂາຍຈະເທລົງມາ ສາມາດປິດແດງອີກໜຶ່ງແທ່ງໄດ້ບໍ່. ໂອເຄ ເອົາ ວ່າຈັ່ງໃດ ນິ່ງໄວ້ ໂອເຄ ໄມ້ແລກ ໄປກັນຕໍ່ເດີ. ໄມ້ແລກວິນໄປກະ ໄມ້ທີສອງກະໄປ 10 ຫຼຽນ ໄປ 10 ຫຼຽນຄືເກົ່າ. ຖືແທ່ງຕົວນີ້ກໍຖືວ່າເປັນແທ່ງທີ່ແຮງຊື້ຂຶ້ນໄປຫຼາຍ ແຕ່ວ່າໃນກໍລະນີທີ່ມັນເກີດແດງມາສາມສີ່ໄມ້ແບບນີ້ແລ້ວ ແທ່ງຂຽວຍາວແບບນີ້ຂາຍເດີ. ມາ ອໍເດີນີ້ຂາຍລົງມາ ໂອ້ ແລ້ວຂຶ້ນໄປຕາມໃກ້ກັບໂຊນທີ່ເປັນຖານແນວຕ້ານອີກ. ດຽວເບິ່ງກັນເນາະວ່າມັນຈະເທລົງມາໄດ້ບໍ່ ໃນຈຸດນີ້. ມາເບິ່ງກັນໃນຈຸດນີ້ ເພາະອະດີດໃນບໍລິເວນນີ້ກໍມີແຮງຂາຍນັ້ນທີ່ເທລົງມາຢູ່ແລ້ວ. ອໍເດີນີ້ຕາມຂາຍລົງມາ ຈັດໄປເນາະ ເບິ່ງກັນ ຈະງາມໆບໍ່ ກິນງາມໆລູກ ຈັງຫວະນີ້ ສາມ ໂອ້ ນີ້ເວລາຢາກຊ້າໜ້ອຍໜຶ່ງ ເນັດຢາກຊ້າ ໂອເຄ ນີ້ ຈັດໄປ ໄປກັນຕໍ່ເດີ ໄປກັນຕໍ່ ອໍເດີນີ້ ຍັງຂຶ້ນມາໃນໂຊນນີ້ເນາະ ມີໂອກາດທີ່ຈະຕາມຂາຍອີກເທື່ອໜຶ່ງໄດ້ເດີ. ໂອເຄ ຂຶ້ນ ໂອເຄ ມາ ຕຸ້ຍຈະຂາຍອີກເທື່ອໜຶ່ງເດີ ໃນໂຊນ ໃນຈຸດທີ່ມັນຫຼິ້ນໃນຖານແນວຕ້ານໃນຈຸດນີ້ເຫັນບໍ່ ຂຶ້ນໄປແລ້ວກະຕາມຖານແລ້ວກະລົງມາ ຂຶ້ນໄປຕາມຖານແລ້ວກະລົງມາ. ອໍເດີນີ້ຈັດຂາຍລົງມາອີກເທື່ອໜຶ່ງ. ໂອເຄ ລົງມາຍາວໆລູກ. ແຕ່ຊ່ວງນີ້ນີ້ ຈຸດນີ້ມັນຢາກຫຼິ້ນແບບສະວິງໜ້ອຍໜຶ່ງນະ ສັງເກດເບິ່ງຈາກການຖິ້ມໄສ້ຂອງມັນນະ ແຕ່ລະແທ່ງທຽນ ແຕ່ລະຈຸດນີ້ສ່ວນຫຼາຍຈະຖິ້ມໄສ້ແບບຍາວເລີຍ. ດຽວມາລຸ້ນກັນວ່າຈະປິດແດງງາມໆໃຫ້ເຮົາໄດ້ບໍ່? ນີ້ ຂຶ້ນໄປຢອກເຮົາຊື່ລົງມາໄດ້ບໍ່? ໂອ້ ບໍ່ຢອກເນາະ ຕຶບ ໂອ້ຍ ລົງມາໄດ້ເຄິ່ງດຽວ ອີກເຄິ່ງໜຶ່ງລົງມາບໍ່ໄດ້ເນາະ. ໂອເຄ ລົງມາບໍ່ໄດ້ ບໍ່ເປັນຫຍັງເດີ ຄູນເງິນເດີ ໄປທີ່ 20 ດອນ ໄປທີ່ 20 ດອນເດີ. ອິນດິເຄເຕີມັນຄອນເຟີມບໍ່? ໂອເຄ ໂອເຄ ຂາຍເດີ ຂາຍ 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 ອໍເດີນີ້ຂາຍເດີ. ໂອ້ ລົງມາຍາວແທ້ລູກ. ມ ມາ ອໍເດີນີ້ຕາມຂາຍລົງມາຕໍ່ອີກເທື່ອໜຶ່ງເນາະ. ໂອ້ ແທ່ງຕົວນີ້ຈະວ່າລົງມາຍາວເກີນໄປ ມາລຸ້ນເນາະ ມາລຸ້ນວ່າມັນຈະລົງມາຕໍ່ໄດ້ບໍ່. ຖືວ່າແທ່ງຕົວນີ້ກໍເປັນແທ່ງທຽນ engulfing ທີ່ກືນກິນ ໂອ້ ສອງແທ່ງຂຽວນີ້ກືນເບິດເລີຍ ກືນທັງຕົວນີ້ພ້ອມເນາະ. ມາລຸ້ນກັນວ່າຈະລົງມາຕໍ່ໄດ້ບໍ່. ໂອ້ ຄືນິ່ງແທ້ ຄືນິ່ງຄັກແທ້ ຈວດໄດ້ບໍ່? ໂອ້ ຈວດເນາະ ຈວດ ແຕ່ວ່າຈວດຂຶ້ນ. ໂອເຄ ມາ ວິນໄປສອງ ພາດສອງ. ປັບເງິນເດີ ໄປທີ່ 40 ດອນ. ໄປທີ່ 40 ດອນເດີ ອໍເດີນີ້. ໃນຈຸດນີ້ຍັງມັກທີ່ຈະຂາຍຢູ່ຄົນເດີ. ມາ ຕາມຂາຍອີກ. ໂອເຄ ຕາມຂາຍອີກເດີ. ຂຶ້ນໄປຕາມກັບອິນດິເຄເຕີ ແລ້ວກໍມີແຮງຂາຍທີ່ເທລົງມາ. ອໍເດີນີ້ຂາຍອີກ. ຖ້າວ່າມັນບໍ່ຫຼິ້ນສະຫຼັບນີ້ກະໂອກາດທີ່ຈະລົງມາໄດ້ເນາະ. ຖ້າມັນຫຼິ້ນສະຫຼັບນີ້ ໂອ້ ຍາກນະຄົນເນາະ. ໜຶ່ງ ວ່າຕິຊິຫຼິ້ນສະຫຼັບ. ແຕ່ລະມື້ນີ້ສ່ວນຫຼາຍເສຍໃນຈຸດທີ່ມັນສະຫຼັບເນາະ. ຖ້າເຮົາຕາມໃນຊ່ວງແລກມັນກໍໂອເຄ ແຕ່ວ່າບໍ່ໄດ້ຕາມຊ່ວງແລກນີ້ກະຍາກຢູ່. ລົງມາໄດ້ບໍ່? ອຶບ ໜ້ອຍໜຶ່ງ ຈວດ ໂອເຄ. ອູ້ ໃຈຫາຍໃຈຄວ່ຳເບິດຄົນເນາະ. ໄປກັນຕໍ່ເດີ. ໄປທີ່ 10 ນະ ເພາະວ່າເຮົາໄປ 10 ນະ ພາດ ຄູນເງິນໄປ 20 20 ພາດ ໄປ 40. ຫຼັງຈາກທີ່ໄປ 40 ແລ້ວ ເຮົາວິນຈະກັບມາເດີນເງິນທີ່ 10 ຄືເກົ່າ. ໂອເຄ ອໍເດີນີ້ຂາຍອີກເດີ ຂາຍເດີ ຂາຍເດີ. ກຣາຟນະ ຕອນນີ້ຄືວ່າຫຼິ້ນໄຊເວແລ້ວເນາະ. ກຣາຟຈຸດນີ້ເປັນກຣາຟທີ່ມາຫຼິ້ນໄຊເວເລີຍ ຂຶ້ນລົງ ຂຶ້ນລົງຕາມກອບຂອງມັນນີ້ ເຫັນບໍ່? ມັນຂຶ້ນລົງ ຂຶ້ນລົງຕາມກອບລາຄາຂອງມັນ. ຖ້າວ່າມັນຫຼຸດກອບຕົວນີ້ໄປທາງໃດທາງໜຶ່ງ ມັນອາດຈະປ່ຽນທິດທາງ ປ່ຽນແນວໂນ້ມຂອງຕະຫຼາດໄດ້. ແຕ່ວ່າຕອນນີ້ຄືມັນຍັງບໍ່ຫຼຸດເລີຍວ່າມັນຈະຫຼຸດຂຶ້ນໄປບໍ່ ຫຼຸດຖານແນວຕ້ານຂຶ້ນໄປບໍ່ ຫຼືຈະຫຼຸດຖານແນວຮັບລົງມາ. ມັນຍັງບໍ່ທັນໄປໃສເທື່ອເນາະ. ໂອເຄ ອໍເດີນີ້ໜ້າຈະພາດເນາະ. ໂອ້ ທະລຸໄປແລ້ວ. ໂອເຄ ມັນທະລຸຖານແນວຕ້ານຂຶ້ນໄປ. ໂອ້ ເປັນການຫຼອກຊື່ໆບໍ່? ທະລຸໄປແລ້ວ ແລ້ວກໍກັບລົງມານີ້. ໂອເຄ ເທຣດຢູ່ກັບຫຍັງອາຈານ? BTC ເດີ. ໂອ້ ອໍເດີນີ້ເນາະ. ມາ ໂອເຄ ຊື້ເດີ. ທະລຸຂຶ້ນໄປແລ້ວ ແຕ່ວ່າແທ່ງຕົວນີ້ນີ້ຍັງພະຍາຍາມຈະກັບລົງມາຢູ່ ແຕ່ວ່າດຽວເບິ່ງວ່າມັນຈະກັບຂຶ້ນໄປ ມັນຈະທະລຸໄປແລ້ວເປັນເທຣນຂາຂຶ້ນເລີຍບໍ່? ມັນຈະພັກຕົວໃນຊ່ວງນີ້ແລ້ວມັນຈະຂຶ້ນຕໍ່ບໍ່? ອັນນີ້ກຣາຟຂອງ BTC. ຍາວໆລູກ. ໂອ້ ຍາວຢູ່ເນາະ ເທລົງມາຍາວຕິ. ເອົາ ວ່າຈັ່ງໃດ? ວ່າເບິ່ງກັນວ່າມັນຈະຂຶ້ນໄດ້ບໍ່? ໂອ້ ນິ່ງເລີຍ. ເອົາ ໄດ້ບໍ່? ອຶບ ອຶບ ໜ້ອຍໜຶ່ງ. ໂອ້ຍ ອີກໜ້ອຍດຽວ ເທລົງມາຊ້ຳ. ໂອເຄ ໄປ ໂອ້ 10 20 ໄປ 40 ເດີ. ທະລຸຂຶ້ນໄປແລ້ວ ຍັງຂຶ້ນໄປຕໍ່ບໍ່ໄດ້ນະ ກໍຍັງກັບລົງມາຢູ່. ໂອເຄ ມາ ດຽວເບິ່ງອໍເດີນີ້ເນາະ. ສາມຂຽວມາແລ້ວ ສາມແດງຕ້ອງມາ ຂາຍເດີ. ຂຶ້ນບໍ່ໄດ້ແລ້ວ ເຮົາກໍຕ້ອງຂາຍເດີ. ສາມຂຽວໃນຈຸດນີ້ມາແລ້ວ ສາມແດງມາເບິ່ງ ຈະມາບໍ່? ສາມແດງເພາະ ໂອ້ ແຕ່ເຮົາມາເບິ່ງແລ້ວເຮົາຕາມຂາຍຢ່າງດຽວເນາະ. ຊື້ມີແຕ່ໄມ້ນີ້ໄມ້ດຽວ. ໂອເຄ ລຸ້ນກັນ. ໜ້າຈະງາມໆໄດ້ຢູ່ເນາະ ອໍເດີນີ້ໜ້າຈະງາມໆໄດ້ຢູ່. ວ່າຈັ່ງໃດ? ລົງມາຍາວແບບນີ້ນີ້ ກິນເຕັມເນາະ. ອີ ສວຍ. ເຖິງແມ້ວ່າມັນຈະມີພາດແດ່ກະບໍ່ຫຍັງ ຖ້າບໍ່ພາດເກີນງົບຂອງເຮົາກະມີກຳໄລ. ໂອເຄ ມາ ປັບເງິນເດີ ໄປ 10 ຄືເກົ່າເນາະ. ສຳລັບອໍເດີນີ້ໄປ 10 ເດີ. ໂອ້ ຂຶ້ນໄປຊ້ຳ. ມາ ມັກຂາຍ ຂາຍເນາະ. ມື້ນີ້ຈະຂາຍຢ່າງດຽວ ເຮົາຊື້ພຽງແຕ່ໄມ້ດຽວເທົ່ານັ້ນ. ໃນມື້ນີ້ ເຫັນບໍ່? ຊື້ພຽງແຕ່ໄມ້ນີ້ໄມ້ດຽວ ເຫຼືອນັ້ນຄືຂາຍທຸກໄມ້ ຂາຍທຸກອໍເດີ. ມາ ຂາຍຢ່າງດຽວຈະມີກຳໄລບໍ່? ແນ່ ຫາຢອກເຮົາຊື່ໆ ພຸ້ນເນາະ. ລໍລົງໃນຊ່ວງສຸດທ້າຍ ມັນຈະເທມາບໍ່? ໂອ້ ນິ່ງກິບເລີຍ. ໜ້ອຍດຽວ ນິ່ງໄວ້ ແດງ ແດງ ໂອເຄ. ໄປທີ່ 10 ຫຼຽນຄືເກົ່າເດີ້. ໂອ້ ຖືວ່າ ເບິ່ງເນາະ ອໍເດີນີ້ ຖ້າມັນເປັນຂຽວຈັ່ງຊີ້ກະ ມາ ຂາຍຄືເກົ່າຫັ້ນເນາະ ຂາຍເດີ້ ຂາຍຈົນລວຍໂລດ ບໍ່ຕ້ອງຄິດຫຍັງຫຼາຍ. ຕາມຂາຍຢ່າງດຽວ. ເກີດມາແທ່ງແດງຫ້າແທ່ງເນາະ ແລ້ວພັກໂຕຂຽວໜຶ່ງແທ່ງເທົ່ານັ້ນ. ອໍເດີນີ້ດຽວເບິ່ງກັນ ແຮງຂາຍທີ່ຜ່ານມາມັນຈະຍັງລົງເຫຼືອ ແລະ ສາມາດປິດແດງໃຫ້ເຮົາໄດ້ບໍ່? ປາດ ຄືວ່າແດງໜ້ອຍແທ້. ໂອ້ ແດງແບບນີ້ເປັນຕາສຽວເດີ້ ຮອນດ້າ ຊ່ວງທ້າຍນະ ແດງແບບນີ້ເປັນຕາສຽວເດີ້. ເອົາ ນິ່ງໄວ້ ໄດ້ບໍ່? ໂອເຄ. ໂອ້ ແດງໜ້ອຍຈົນເນາະ ແບບບໍ່ນິ່ງຫຍັງເລີຍນະ ບໍ່ນິ່ງບໍ່ຕິງອີ່ຫຍັງເລີຍ. ປາດ ແດງແບບນີ້ເປັນຕາສຽວອີ່ຫຼີ. ໂອເຄ ມາ ໄປກັນຕໍ່ເດີ້. ແດງໜ້ອຍ ຢ່າງໜ້ອຍມັນກະປິດແດງໃຫ້ເຮົາ. ໂອເຄ ໄປກັນຕໍ່ເດີ້. ມາ ບໍ່ຫຍັງຫຼາຍ ຂາຍ. ມື້ນີ້ມາເພື່ອຂາຍຢ່າງດຽວເດ້. ມາເພື່ອຂາຍຢ່າງດຽວ. ດຽວເອົາກຳໄລອີກຈັກເລັກຈັກນ້ອຍກະພັກພຸ້ນເນາະ. ມາລຸ້ນເນາະວ່າມັນຈະປິດແດງໃຫ້ເຮົາໄດ້ອີກບໍ່ ໃນຈຸດນີ້. ກັບລີ້ນສະຫຼັບລຸກ. ຂຽວໜ້ອຍແທ້. ໂອ້ ຂຶ້ນໄປແລ້ວເນາະ. ເອົາ ລຸ້ນໄດ້ເນາະ. ອີ່ຫຍັງກະເກີດຂຶ້ນໄດ້ ອີ່ຫຍັງກະເກີດຂຶ້ນໄດ້. ໂອ້ ບໍ່ນິ່ງບໍ່ຕິງເລີຍ. ໂອເຄ. ໂອ້ ເນາະ ສວຍ ລົງມາໄດ້ເສີຍ. ມາ ອີກໄມ້ໜຶ່ງເດີ້ ຂໍອີກໜຶ່ງໄມ້ເນາະ ຂໍອີກໜຶ່ງໄມ້. ຫ້າໄມ້ຈະມາບໍ່? ກຣາຟຂອງ BTC ຂໍອີກໜຶ່ງໄມ້ເນາະ. ໂອເຄ ມາ ຂາຍເດີ້ ບໍ່ຕ້ອງຄິດອີ່ຫຍັງຫຼາຍ ບໍ່ຕ້ອງຄິດອີ່ຫຍັງຫຼາຍ ຄົນເຮົາເນາະ ຕາມຂາຍຢ່າງດຽວ. ນີ້ ມື້ນີ້ມາເພື່ອຂາຍເນາະ ເນາະ ບໍ່ໄດ້ມາເພື່ອຊື້. ມາເບິ່ງ ອໍເດີນີ້ຈະເປັນອໍເດີທີຫ້າຂອງເຮົາໄດ້ບໍ່? ວິນຕິດກັນຫ້າໄມ້ ຈັ່ງຊີ້ລະ ງາມໆ ລູກ ຮັບເລີຍ ກິນເຕັມເນາະ ລົງມາຍາວຂະໜາດນີ້ແລ້ວ. ໂອເຄ ໂອ້ ງາມໆ ນີ້ ຈັງຫວະນີ້ ບອກເລີຍວ່າຂຶ້ນໄປ ຂ້ອຍກໍບໍ່ຊ່າງຊິເອົາ ຢ່າໄດ໋ ບໍ່ຢອກຊື່ໆ. ນິ່ງໄວ້ ຮັບເລີຍ ສາມ ສອງ ໜຶ່ງ ໂອເຄ ນີ້ ຫ້າໄມ້ງາມໆ ເບິ່ງເຮົາເນາະ ຂາຍຢ່າງດຽວ ຂາຍໄປ ໜຶ່ງ ສອງ ສາມ ສີ່ ຫ້າ ຊື້ໄມ້ດຽວ ຫົກ ເຈັດ ແປດ ເກົ້າ 10 11 ໄມ້ ຂາຍຢ່າງດຽວ ໄປ 12 ໄມ້ ຂາຍ 11 ໄມ້ ຊື້ໄມ້ດຽວ ຊື້ໄມ້ດຽວກໍພາດຊ້ຳ. ໂອເຄ ມື້ນີ້ກໍຖືວ່າໄດ້ກຳໄລມາເນາະ ໄດ້ກຳໄລມາຢູ່ທີ່ 73 ດອນ ໂດຍຕົ້ນທຶນທີ່ເອົາມາກໍຄື 300 ເນາະ 314 ດອນ ໄດ້ກຳໄລມາ 73 ດອນ. ເທຣດຮອບນີ້ຮອບດຽວເນາະ ເພາະມື້ສວາຍນີ້ຂ້ອຍບໍ່ໄດ້ເທຣດເລີຍ ຂ້ອຍບໍ່ໄດ້ເຂົ້າ ບໍ່ມີເວລາເຂົ້າຕະຫຼາດເລີຍ ມາໄດ້ເຂົ້າໃນຮອບ 10 ໂມງ ກໍມາເທຣດໃຫ້ທຸກຄົນເບິ່ງເນາະ ມາວິເຄາະກຣາຟໃຫ້ທຸກຄົນເບິ່ງ. ແຕ່ວ່າມື້ນີ້ເນາະ ໂອ້ ສັງເກດເລີຍວ່າຂາຍຢ່າງດຽວ ເພາະວ່າທີ່ຜ່ານມາເຮົາກໍວິເຄາະນີ້ ກໍວິເຄາະຂາຍຢ່າງດຽວ ເລີ່ມມາສັງເກດເຫັນວ່າ ໂອ້ ມື້ນີ້ຕົວເອງວິເຄາະໄປນີ້ຂາຍຢ່າງດຽວ ກໍເລີຍວ່າມາເບິ່ງແລ້ວຕາມຂາຍຢ່າງດຽວເລີຍ. ໂດຍທີ່ຊ່ວງຫຼັງໆນີ້ບໍ່ໄດ້ວິເຄາະຫຍັງເນາະ ຕາມຂາຍ ກໍຖືວ່າກຳໄລມາງາມໆເນາະ ໄດ້ມາຫ້າໄມ້ຕິດ ອາດຈະໄດ້ກ່ອງຂອງຂວັນໃນຮອບນີ້ເນາະ ອາດຈະໄດ້ກ່ອງຂອງຂວັນ ແຕ່ວ່າມາເບິ່ງກັນວ່າກ່ອງຂອງຂວັນໂຕນີ້ເຮົາຈະໄດ້ຫຼາຍໄດ້ນ້ອຍສ່ຳໃດ ເຮົາຈະໂຊກດີຫຼືບໍ່. ດຽວຣີເຟຣຊໜ້າຈໍເທື່ອໜຶ່ງເນາະ. ໂອເຄ ອາດຈະຍັງບໍ່ມາເນາະ. ດຽວບໍ່ມາເປັນຫຍັງ ດຽວກະຈັດກິດຈະກຳໃນຊ່ອງຕິກຕັອກເອົາ 10 ນາທີ 11 12 13 14 ໂອເຄ ໄດ້ຢູ່ ໜ້າຈະໄດ້ຮັບກ່ອງຂວັນເນາະ. ໂອເຄ ສຳລັບທຸກຄົນທີ່ເຂົ້າມາໃນຮອບນີ້ ຫວັງວ່າອາດຈະໄດ້ກຳໄລ. ຖ້າວ່າໃຜທີ່ເທຣດນຳເນາະ ອາດຈະໄດ້ກຳໄລ ບໍ່ຫຼາຍກໍໜ້ອຍແລ້ວເນາະ. ໂດຍກະຕາມຂາຍຢ່າງດຽວ ຂາຍຈົນກວ່າຈະມີກຳໄລເນາະ. ໂອເຄ ສຳລັບຮອບນີ້ບາຍບາຍກ່ອນເດີ ດຽວພົບກັນໃໝ່ໃນຮອບຕໍ່ໄປ. ໂອ້ ມື້ນີ້ຖືວ່າເທຣດມີກຳໄລນະ ຮອບແລງ ຮອບຄ່ຳຊະວ່າຊັ້ນຊະ. ສາມມື້ທີ່ຜ່ານມານີ້ ຮອບຄ່ຳເສຍຢ່າງດຽວ ຂ້ອຍຍອມຮັບວ່າຮອບຄ່ຳນີ້ເຂົ້າຕະຫຼາດບໍ່ໄດ້ນະ ສາມມື້ກ່ອນຫຼັງນີ້. ແຕ່ຮອບເວັນນີ້ບອກເລີຍ ຂ້ອຍເທຣດນີ້ອັດຕາຊະນະຫຼາຍ ກຳໄລທຸກມື້ເນາະ ຮອບເວັນ ແຕ່ວ່າມາເສຍຮອບຄ່ຳ. ໂອເຄ ແຕ່ວ່າມື້ນີ້ເຮົາໄດ້ກຳໄລແລ້ວໃນຮອບຄ່ຳເນາະ. ໂອເຄ ສຳລັບຮອບນີ້ບາຍບາຍກ່ອນເດີ ແລ້ວພົບກັນໃໝ່ເນາະໃນຮອບຕໍ່ໄປ ຫຼືວ່າໂອກາດໜ້ານະ ທຸກຄົນ ຖ້າໃຜທີ່ຢາກຈະເຂົ້າມາສຶກສາ ຢາກຈະເຂົ້າມາວິເຄາະນຳກັນໄດ້ເນາະ. ສຳລັບຮອບນີ້ບາຍບາຍເດີ.